ນີ້ກໍສະບາຍດີເນາະ ສະບາຍດີ ມາພົບກັບລາຍການປັອບຊ່າ ແລະກະນະຊິວໆ ເນາະ. ມື້ນີ້ພວກເຮົາກໍສອງຄົນທີ່ຈະມາ ເຊີໄພ ເຊີໄພ ເນື່ອງໃນໂອກາດວັນວາເລັນທາຍ ກໍຄື 14 ກຸມພາ 14 ກຸມພາ 14 ກຸມພາ. ສະນັ້ນພວກເຮົາກໍຢາກເຮັດຄລິບເຊີໄພເນາະ ຄລິບເຊີໄພແຟນ ເຊີໄພແຟນ ອາດຈະບໍ່ແມ່ນຄວາມຫຼູຄວາມຫຼາເນາະ ມັນກໍຊິບໍ່ຫຼູຫຼາ ກໍຕາມສະໄຕບ້ານໆ ຕາມສະໄຕແບບບ້ານໆ ຄືພວກເຮົາ ບໍ່ໄດ້ແມ່ນຊິຫຼູຊິຫຼາ ຊິຫຼາຊິຫຼູອີ່ຫຍັງ ກໍມີແຕ່ ຄືຕອນນີ້ເຮົາມານັ່ງເປີດຄລິບຢູ່ນີ້ ແລ້ວກໍຊິອອກໄປຊື້ເຄື່ອງເນາະ ເພາະວ່າເຮົາບໍ່ທັນມີເຄື່ອງເທື່ອ ເຄື່ອງທີ່ວ່າຈະໄປເຊີໄພຫັ້ນນະ. ດຽວເຮົາຊິອອກໄປຊື້ເຄື່ອງກ່ອນ ກໍຊິຊື້ເປັນເສື້ອ ເສື້ອ ແລ້ວກໍເສື້ອຫັ້ນແຫຼະ ເສື້ອຫັ້ນແຫຼະ ຊື້ຫຍັງຫຼາຍ ດຽວອອກໄປຊື້ກ່ອນ ໂອເຄ ອອກໄປກ່ອນ. ແລ້ວຕອນນີ້ເຮົາກໍກຳລັງທີ່ຈະໄປຊື້ເຄື່ອງ ຊື້ເຄື່ອງຄືເສື້ອ ເສື້ອ ເພື່ອຈະເຊີໄພວັນທີ 14 ເນາະ ໄປເລີຍ. ເປັນເສື້ອສີບົວໜຶ່ງໂຕ ແລ້ວກະສີຊົມພູໜຶ່ງໂຕ ສະຫຼຸບແລ້ວສອງໂຕນີ້ຄືສີອ່ອນ ສອງໂຕນີ້ຄືສີອ່ອນນະ ກ່ຽວຫຍັງ? ດຽວເຮົາຊິເອົາໄປເຊີໄພເພິ່ນເນາະ ດຽວໃສ່ຖົງໄວ້ ໃສ່ຖົງໄວ້ ບໍ່ໃຫ້ເບິ່ງເທື່ອວ່າທາງໃນມັນເປັນຈັ່ງໃດ ດຽວໃຫ້ເບິ່ງຕອນທີ່ວ່າເພິ່ນໃສ່ກັນເລີຍ ໃສ່ເຄື່ອງ ຄວາມລັບຢູ່ໃນກະເປົາຫາເບິ່ງ. ໂອເຄ ຕອນນີ້ເຮົາກໍໄດ້ຊື້ເສື້ອມາເປັນທີ່ຮຽບຮ້ອຍແລ້ວ ເພື່ອຈະເຊີໄພມື້ແລງເນາະ ມື້ແລງ ແລ້ວອາດຈະ ດຽວໄປເບິ່ງເຄື່ອງຕອນເຊີໄພເລີຍດີກວ່າ. ຕອນນີ້ເຮົາກໍຊິກຳລັງຈະເຊີໄພເນາະ ໄປເຊີໄພໂດຍການທີ່ວ່າຈະເຊີໄພເສື້ອທີ່ຊື້ມາເນາະ. ຫຍັງ ຫຍັງ ບໍ່ມີຫຍັງ ບໍ່ເຫັນ ຊິມານ້ຳອີກ ບໍ່ແຊບ ໃສ່ມາເບິ່ງ ໃສ່ເລີຍ ໃສ່ເລີຍ ໃສ່ ໂອ້ ຊື້ແຫວນແຕ່ງງານໃຫ້ລູກ ອັນ ເຫັນເປັນຕຸກກະຕາ ໃສ່ເລີຍ ໃສ່ເລີຍ. ເອົາ ອີເນີດໃຫ້ບາດນີ້ ອີເນີດໃຫ້ບາດນີ້ ນ້ອງທາງມັກບໍ່? ບໍ່ ບໍ່ມັກເສື້ອ ບໍ່ມັກ ບໍ່ມັກເສື້ອ ມັກເສື້ອ ໄປໃສ່ມາ ໄປໃສ່ມາ. ຕອນນີ້ເຮົາກໍໄດ້ເຊີໄພເນີດໄປແລ້ວ ຈັ່ງໃດແສນ ຮູ້ສຶກຈັ່ງໃດ ມີຄວາມຮູ້ສຶກຈັ່ງໃດ? ກະຮູ້ສຶກດີໃຈນຳໝູ່ເນາະ ເພາະວ່າໝູ່ກະລໍຄອຍມື້ນີ້ມາດົນແລ້ວ ດົນແລ້ວ ໂດຍ 7 ປີ ດີໃຈນຳເນາະ ດີໃຈນຳ ມາກ່ອນ ເຈົ້າ ຮີດໄໝ ຮີດໄໝ ກຸມານສອງໂຕ ໂອ້ຍ ແຮງຄິວຢູ່ ໄປໃສມາ ໄປໃສມາ? ຄວາມຮູ້ສຶກເປັນຈັ່ງໃດ? ຄວາມຮູ້ສຶກກໍບໍ່ຄິດວ່າແພນຕົວ ບໍ່ຄິດວ່າອ້າຍບອບຊິເຊີໄພເນາະ ເພາະອ້າຍບອບມັກບອກຕະຫຼອດວ່າ ກູບໍ່ມີເງິນ ກູບໍ່ມີເງິນ ກະ ໃຫ້ນຳ ໃຫ້ນຳ ກະຮູ້ສຶກຊຶມໜ້ອຍໜຶ່ງເນາະ ເພາະວ່າ ອັນ ແຕ່ລະປີກໍບໍ່ເຄີຍໄດ້ດອກນຳເຂົາຈັກເທື່ອ ດອກນີ້ກໍບໍ່ໄດ້ ປີນີ້ກໍບໍ່ໄດ້ດອກເນາະ ແຕ່ວ່າ ອັນ ໄດ້ ອັນ ປີກ່ອນໄດ້ໂມເດວເນາະ ບໍ່ໄດ້ດອກ ສ່ວນປີນີ້ໄດ້ເສື້ອເນາະ ກໍຮູ້ສຶກດີໃຈ ບໍ່ຄິດບໍ່ຝັນວ່າອ້າຍບອບຊິ ອັນ ຊື້ໃຫ້ເນາະ ອ້າຍບອບໂຄດໜ້າຮັກເລີຍ ຮັກອ້າຍບອບເດີ ມາກອດນີ້ ໃຫ້ນຳແມ່ ອຸ້ຍ. ມວຍປ້ຳ. ອັນນີ້ກໍແມ່ນຊຸດທີສອງເນາະ ທີ່ອ້າຍບອບຊື້ໃຫ້ເນາະ ຮູ້ສຶກດີໃຈຫຼາຍ ຮູ້ສຶກວ່າຕົວເອງແບບ ແຕ່ ບໍ່ຮູ້ສຶກອີ່ຫຍັງເລີຍຫວາ? ຈັ່ງໃດສອງຄົນ? ກູເຫັນແລ້ວ. ຈັ່ງໃດ? ກູເຫັນແລ້ວ. ຈັ່ງໃດສອງຄົນ? ໂຄດໜ້າຮັກເລີຍ ຮູ້ສຶກດີໃຈ ແລ້ວກະຕື່ນເຕັ້ນຫຼາຍເນາະ. ງາມຢູ່ຫວາ? ເປັນເບິ່ງຢູ່ຫວາ? ງາມ ໂຄດຫຼໍ່ເລີຍ. ຈັ່ງໃດໂບ? ເສຍເງິນຫຼາຍເຕີບ. ອ້າຍບອບຄືເປັນຄົນແບບນີ້. ເອົາ ຄວາມຮູ້ສຶກດີ ຄວາມຮູ້ສຶກດີ. ກະຄືວ່າ ກະຄິດວ່າຊິບໍ່ຊື້ຫຍັງໃຫ້ແລ້ວ ແລ້ວກະຕາມທີ່ບອກວ່າບໍ່ມີເງິນ ບໍ່ມີເງິນ ກະບໍ່ມີອີ່ຫຼີ. ແລ້ວກະສຸດທ້າຍກະໄດ້ຊື້ໃຫ້. ເອົາ ມາຢືມເງິນກູຕົວະ ແມ່ນບໍ່? ໃຊ່ ມາຖາມມາທວງຫຍັງ ຢູ່ໃນລາຍການມາທວງຫຍັງ ໝົດເລີຍ. 14 ກຸມພາ ທັງທີກະຢາກໃຫ້ຄວາມຮັກຂອງແຕ່ລະຄົນເນາະ ໃຜທີ່ມີແຟນຢູ່ແລ້ວກະໃຫ້ຮັກກັນໄປດົນໆ ແລ້ວກະໃຜທີ່ວ່າບໍ່ທັນມີແຟນກະໃຫ້ຫາເນາະ ວ່າຫາຄູ່ຫາແຟນຊະ ຫາຄົນທີ່ວ່າເປັນຄົນເຂົ້າໃຈ ເປັນເນື້ອຄູ່ກັນເນາະ. ເຖິງວ່າໃຜບໍ່ມີແຟນແຕ່ກະມີຄອບຄົວ ບໍ່ມີອ້າຍເອື້ອຍນ້ອງ ພີ່ນ້ອງຊີ້ກະໃຫ້ຮັກກັນໄປດົນໆເນາະ. ສິ່ງສຳຄັນກະຄື ຖ້າຄົນມັນຮັກກັນ ມັນບໍ່ກ່ຽວກັບເຄື່ອງຂອງຂວັນເນາະ. ຖ້າເຄື່ອງຂອງຂວັນນີ້ມັນໃຫ້ກັນຍາມມື້ໃດກໍໄດ້ເນາະ ມັນບໍ່ສຳຄັນທີ່ວ່າຕ້ອງເປັນວັນທີ 14 ກຸມພາ. ຝາກເຖິງຄວາມຮັກຂອງທຸກໆຄົນເນາະ ຄວາມຮັກບໍ່ໄດ້ເກີດມາຈາກຄຳວ່າວັນວາເລັນທາຍ ຄື 14 ກຸມພາ ແຕ່ຄວາມຮັກກໍຄືການທີ່ເຮົາຮັກກັນໃນແຕ່ລະມື້ ແລະ ຢູ່ນຳກັນ ແລະ ຄຽງຂ້າງກັນໄປຕະຫຼອດໄປ ນັ້ນເອີ້ນວ່າຄວາມຮັກ. ແລະ ຄວາມຮັກບໍ່ໄດ້ເກີດມາຈາກພຽງແຕ່ສອງຄົນ ອາດຈະເກີດມາຈາກຄອບຄົວ ພີ່ນ້ອງ ແລະ ຄົນອ້ອມຂ້າງທີ່ຢູ່ຄຽງຂ້າງເຮົາ ນັ້ນແຫຼະກໍແມ່ນຄວາມຮັກຄືກັນ. ສຳລັບຄລິບນີ້ເຮົາກໍໄດ້ມາຈົບກັນພຽງເທົ່ານີ້ແລ້ວ ກໍຊິມີຄລິບຕໍ່ໄປເນາະ ເປັນວິດີໂອຕໍ່ໄປ ຝາກຕິດຕາມພວກເຮົາແດ່ເດີ ຊິມີວິດີໂອໜ້າ ວິດີໂອຕໍ່ໄປ ເພື່ອໃຫ້ພວກທຸກທ່ານໄດ້ເບິ່ງເນາະ. ກະຄລິບນີ້ຊິໄດ້ຂໍລາໄປພຽງສ່ຳນີ້ແລ້ວ ກະຝາກກົດໄລ ກົດແຊ ກົດຊັບສະໄຄ ເພື່ອເປັນກຳລັງໃຈແກ່ພວກເຮົາສີ່ຄົນແດ່ເດີ ໃນຄລິບໜ້າ ແລ້ວເຈີກັນ ບາຍບາຍ.